ປ່ານີ້ເປັນປ່ານ້ຳຂອງ ບໍ່ແມ່ນປາທະເລ ບໍ່ແມ່ນປາລ້ຽງ ປາສົດໆໃໝ່ໆໂລດ. ໃຜຢາກໄດ້ ມີທັງປະເພດປານ້ອຍ ແລະ ປາໃຫຍ່. ໂຕນີ້ເປັນປານ້ອຍ ປາຂາວ ປາສອຍ. ນີ້ຄັບ ເປັນປານ້ອຍ ປາລວກຢູ່. ມາດ່ວນ. ມີປາເພຍ ປາເພຍກະໂຕດຳໆ ໂຕສີເຫຼືອງໆກະເປັນປາໄນ ແລ້ວກະປາເຄິງ. ເຂົາຈະມີມາທຸກມື້ ມາຂາຍຢູ່ໃນນີ້. ເຂົາໄດ້ມານີ້ແຫຼະ ຈາກແມ່ນ້ຳບ້ານເຮົານີ້ແຫຼະ ແມ່ນ້ຳຂອງ ທາງພາກໃຕ້ຂອງລາວ. ຍາມມື້ເຊົ້າມາກໍມີໄທເກາະໄທດອນ ພີ່ນ້ອງທາງເກາະທາງດອນເພິ່ນຊິຂ້າມມາຊື້ເຄື່ອງໃຊ້ໃນຄົວເຮືອນ ມາຂາຍປາ ມາຂາຍເປັດຂາຍໄກ່ ມາຂາຍຢູ່ໃນສະຖານທີ່ແຫ່ງນີ້ແຫຼະ. ຢ້ານວ່າອ້າຍຊິຊື້ໄປຂາຍເນາະ. ມັນເກີນ ເຂົາບໍ່ຊື້ເຮົາດອກ. ຍາມມື້ເຊົ້າມາເພິ່ນກະຫິ້ວເອົາມາຂາຍຈັ່ງຊີ້ແຫຼະພີ່ນ້ອງ ເພາະວ່າມັນມີບ່ອນດຽວນີ້ເພິ່ນຮັບຊື້ປາ. ປາສົດໆໃໝ່ໆເດີ ເຂົ້າມາເດີພີ່ນ້ອງ ຍາມມື້ເຊົ້າ ແຄມທ່າບ້ານນາກະສັງ ເມືອງໂຂງເຮົາ. ເຂົ້າມາຕອນເຊົ້າປະມານ 6 ໂມງຫາ 9 ໂມງ ພີ່ນ້ອງຈະໄດ້ກິນປາສົດໆໃໝ່ໆ. ຜູ້ໃດຢາກໄດ້ປາສອຍໄປປີ້ງຕຳໝາກຖົ່ວກະມີ ປາຂາວ ແລ້ວກະປາຫາງເຫຼືອງ ປາປາກ ປາປ່ຽນ ມີເບິດພີ່ນ້ອງ. ໂຕນີ້ກະເປັນປາໄນ ປາໄນແດ່ ປາເຄິງແດ່ ປາລວມ ປາແຂ້ກະມີ ບໍ່ມີແຕ່ປາເສືອ. ບໍ່ທັນມາ. ພີ່ນ້ອງສົນໃຈກະແວະມາເດີ ທາງຂ້າງເໜືອ ແປກັບທາງລົງ. ທາງເທິງນີ້ກະເປັນສະຖານທີ່ບ່ອນຈອດລົດ ຈອດລົດແລ້ວກະລົງມາທາງນີ້ ແວະຊື້ປາ. ຫຼືພີ່ນ້ອງຢາກໄປທ່ອງທ່ຽວນ້ຳຕົກດີຜີກະລົງເຮືອຢູ່ນີ້ ແລ້ວກະຂ້າມໄປເບິ່ງທາງເບື້ອງນັ້ນ. ຍາມມື້ເຊົ້າມາກະຄຶກຄື້ນຢູ່ດອກພີ່ນ້ອງ ເປັນຕາມ່ວນ. ສະອອນແຕ່ປາເດ້ ປານີ້ມີຢູ່ທຸກມື້ເດີພີ່ນ້ອງເດີ ມີທຸກມື້ ມີທຸກວັນ. ເຫັນແລ້ວກະຝາກໄລ ຝາກແຊ ຝາກຕິດຕາມເປັນກຳລັງໃຈນັກຂ່າວລາວໃຕ້ເດີພີ່ນ້ອງເດີ. ກົດ ໄດ້ບໍ່? ພີ່ນ້ອງເອົາລົດມາທ່ຽວກະມີສະຖານທີ່ບ່ອນຈອດລົດທາງເທິງ ແລ້ວກະລົງມານັ່ງເຮືອໄປຕໍ່ອີກປະມານ 30 ນາທີ ຈຶ່ງຮອດນ້ຳຕົກດີຜີ.